ສະບາຍດີ ກັບມາພົບກັນອີກເທື່ອໜຶ່ງເນາະ ກັບອາຈານສົມບຽວເນາະ. ວັນນີ້ເຮົາຈະມາກ່ຽວຕໍ່ບົດທີ 2 EP ທີ 3 ນະ ເພາະວ່າມື້ສຸດທີ່ແລ້ວນີ້ເຮົາກ່ຽວ EP ທີ 2 ບົດທີ 2 ແລ້ວເນາະ. ເຮົາກ່ຽວຮອດບົດທີ 14 EP ທີ 2 ແລະ ມື້ນີ້ເຮົາມາກ່ຽວຕໍ່ EP ທີ 3 ຕໍ່ຈາກບົດທີ 15 ຂໍ້ທີ 15 ເນາະ ຈາກຂໍ້ທີ 15 ຫາຂໍ້ທີ 20 ເນາະ. ມາ ເຮົາມາເບິ່ງເລີຍ ຂໍ້ນີ້ເພິ່ນເວົ້າວ່າ 40 ວິໃຫ້ໄດ້ນະ 40 ວິນີ້ຕ້ອງຈັບໃຫ້ໄດ້ເນາະ ຄຳຫຍັງ ຄຳຕອບນະ. ມາ ເຮົາມາເບິ່ງຕົວນີ້ ບໍ່ມີໄວຍາກອນນະ. ເຮົາມາເບິ່ງສີ່ຄຳຕອບນີ້ບໍ່ມີໄວຍາກອນ. ເຮົາມາເບິ່ງ 화났습니다 ແປວ່າຫຍັງນະ? 슬펐습니다 ແປວ່າຫຍັງ? 즐겁습니다 ແປວ່າຫຍັງ? ແລະກໍອັນທີສີ່ແປວ່າ 외로웠습니다 ແປວ່າຫຍັງນະ? ເຮົາມາເບິ່ງຄຳຖາມທີໜຶ່ງນີ້ ແປວ່າ ໂມໂຫນະ ຫຼືວ່າໃຈຮ້າຍນະ ໂມໂຫນະ. ຕົວທີສອງ ຂໍ້ທີສອງນີ້ແປວ່າ 슬펐습니다 ແປວ່າໂສກເສົ້າເສຍໃຈນະ. ຕົວທີສາມນີ້ແປວ່າ 즐거웠습니다 ຕົວນີ້ແປວ່າ ເພີດເພີນ ຫຼືວ່າດີໃຈແບບວ່າເພີດເພີນຫັ້ນເນາະ. ຕົວທີສີ່ແປວ່າ 외로웠습니다 외로웠습니다 ຕົວນີ້ແປວ່າ ເຫງົານະ ເຫງົາໆ ແບບວ່າຢູ່ຄົນດຽວຫັ້ນນະ. ແລ້ວເຮົາມາສັງເກດ ບ່ອນນີ້ແມ່ນບ່ອນທີ່ຈະເຕີມນະ. ແລ້ວເຮົາມາສັງເກດຢູ່ທາງໜ້ານີ້ 아주 아주 ນີ້ແປວ່າຫຼາຍ ໂມໂຫຫຼາຍ ເສຍໃຈຫຼາຍ ເພີດເພີນຫຼາຍ ເຫງົາຫຼາຍ. ສະແດງວ່າຕົວນີ້ໄປກັບສີ່ຄຳຕອບນີ້ໄດ້. ເຮົາເອົາຕົວນີ້ໄປເປັນຫຍັງກໍ ໄປເປັນຕົວອ້າງອີງບໍ່ໄດ້ເນາະ. ເຮົາມາເບິ່ງ ເຮົາມາສັງເກດຕົວນີ້ 피곤했습니다 피곤했습니다 ຕົວນີ້ແປວ່າເມື່ອຍ ແປວ່າເມື່ອຍ ເມື່ອຍ ມີຄຳວ່າເມື່ອຍນະ. ເມື່ອຍນີ້ໄປກັບຄຳວ່າໂມໂຫໄດ້ບໍ່? ເມື່ອຍນີ້ໄປກັບຄຳວ່າໂມໂຫໄດ້ບໍ່? ໄປກັບຂໍ້ໜຶ່ງນີ້ໄດ້ບໍ່? ຄຳວ່າເຮົາເມື່ອຍໆແລ້ວໂມໂຫ ເມື່ອຍແລ້ວກໍໂມໂຫ ໜ້າຈະໄດ້ຢູ່ເນາະ. ແຕ່ເຮົາມາເບິ່ງຕົວນີ້ 피곤했다 ຕົວນີ້ແປວ່າເມື່ອຍນະ. ແຕ່ 지만 ຕົວນີ້ແປວ່າແຕ່ວ່າ ເມື່ອຍແຕ່ວ່າ ມີຄຳວ່າເມື່ອຍແຕ່ວ່າ ສະແດງວ່າຄຳວ່າເມື່ອຍນີ້ເປັນອັນຄຳສັບທີ່ໃນແງ່ລົບແລ້ວ ແຕ່ວ່າ ສະແດງວ່າຕົວທາງຫຼັງຕ້ອງເປັນແງ່ດີເນາະ. ເມື່ອຍແຕ່ວ່າໂມໂຫ ບໍ່ໄດ້ເນາະ. ເມື່ອຍແຕ່ວ່າເສົ້າ ບໍ່ໄດ້. ເມື່ອຍແຕ່ວ່າເພີດເພີນ ເມື່ອຍແຕ່ວ່າເພີດເພີນ. ເຮົາມາເບິ່ງ ນີ້ ລາວວ່າ ຂ້ອຍໄດ້ຫຍັງ? ໄດ້ໄປເບິ່ງໜັງທີ່ມ່ວນໆນຳກັນກັບໝູ່ ແລະກໍໄດ້ກິນເຂົ້າຫຍັງ? ເຂົ້າແລງນຳກັນ. ຂ້ອຍເມື່ອຍໜ້ອຍໜຶ່ງ ແຕ່ວ່າຫຍັງ? ຖ້າເຮົາໄປເບິ່ງໜັງ ເຮົາມາເບິ່ງຕົວນີ້ ມີຄຳວ່າ 재미 ຖ້າວ່າເຮົາໄປເບິ່ງໜັງ ໜັງທີ່ມ່ວນແລ້ວເຮົາເປັນຫຍັງ? ຖ້າວ່າເຮົາໄປເບິ່ງໜັງທີ່ມ່ວນ ເຮົາກໍເພີດເພີນ ເຮົາກໍດີໃຈ ແມ່ນບໍ່? ເຮົາຄິດສ່ຳນີ້ເຮົາກໍໄດ້ແລ້ວ ຄຳຕອບກໍຄືຂໍ້ທີ 3 ນະ. ນີ້ ຖືກຕ້ອງແມ່ນຂໍ້ທີ 3 ນີ້ ນີ້ ເຮົາມາເບິ່ງ ຂ້ອຍໄດ້ໄປເບິ່ງໜັງມ່ວນໆກັບໝູ່ຄູ່ ແລະກໍໄດ້ກິນເຂົ້າແລງ ເມື່ອຍໜ້ອຍໜຶ່ງ ແຕ່ວ່າກໍມ່ວນຫຼາຍ ແຕ່ວ່າກໍເພີດເພີນຫຼາຍ. ສ່ຳນີ້ໄດ້ແລ້ວ ຄຳຕອບກໍຄືຂໍ້ 3. ໂອເຄ ໄປຕໍ່ ໄປຕໍ່ຂໍ້ທີ 6 ເນາະ 16 ຕໍ່ຂໍ້ທີ 16. ຂໍ້ທີ 16 ນີ້ກໍເຕີມຄຳຄືກັນ ເຕີມຢູ່ບ່ອນນີ້ເນາະ. ແລ້ວເພິ່ນເວົ້າວ່າ 40 ວິໃຫ້ໄດ້ນະ ຕົວນີ້ ເຮົາເບິ່ງ 그러면 그러면 ໂຕນີ້ແປວ່າ ຖ້າແນວນັ້ນ. 그런데 ແປວ່າ ແຕ່ວ່ານະ. 그래서 ແປວ່າ ສະນັ້ນ. 그래야 ຕ້ອງແນວນັ້ນນະ. ເຮົາມາເບິ່ງ ຕົວທີສອງນີ້ ຖ້າວ່າແຕ່ວ່າ ເຮົາເບິ່ງວ່າປະໂຫຍກໜ້າກັບປະໂຫຍກຫຼັງຕ້ອງກົງກັນຂ້າມ ເຮົາຈຶ່ງໃຊ້ຄຳວ່າແຕ່ວ່າຢູ່ກົງກາງນະ. ຕົວຢ່າງ ຂ້ອຍມັກກິນ ຂ້ອຍມັກຕຳບັກຫຸ່ງ ແຕ່ວ່າກິນເຜັດບໍ່ໄດ້ນີ້ ສະແດງມັກຕຳບັກຫຸ່ງ ກິນເຜັດບໍ່ໄດ້ ສະແດງວ່າສອງຕົວນີ້ມັນກົງກັນຂ້າມ ເຮົາຕ້ອງໃຊ້ຄຳວ່າແຕ່ວ່າຢູ່ຕົງກາງ. ຕົວຢ່າງຄືແນວນັ້ນນະ. ຂໍ້ທີສາມນີ້ ສະນັ້ນ ສະນັ້ນ ເຮົາມາສັງເກດວ່າ ຖ້າມີຄຳວ່າສະນັ້ນຢູ່ຕົງກາງ ປະໂຫຍກໜ້າກັບປະໂຫຍກຫຼັງ ປະໂຫຍກໜ້າກໍຕ້ອງເປັນເຫດຜົນຂອງປະໂຫຍກຫຼັງນະ. ຄວາມໝາຍກໍຄື ມື້ແລງນີ້ຂ້ອຍຈະໄປເຕະບານ ສະນັ້ນຂ້ອຍກໍເລີຍໄປຊື້ເກີບກິລາດຽວນີ້. ເປັນຫຍັງຄືໄປຊື້ເກີບ? ເພາະວ່າຕອນແລງມີເຕະບານ ຈັ່ງຊີ້ນະ. ເຮົາມາເບິ່ງ ປະໂຫຍກໜ້ານີ້ແປວ່າ ຂ້ອຍອະນາໄມທຸກມື້ນະ ຂ້ອຍອະນາໄມທຸກໆມື້. ແຕ່ວ່າຕົວນີ້ແປວ່າ ບໍ່ສາມາດອະນາໄມ. ມີຄຳວ່າອະນາໄມທຸກໆມື້ ຂ້ອຍຫັ້ນອະນາໄມທຸກມື້ ແຕ່ອັນນີ້ 이번 주 ອັນນີ້ແປວ່າ 이번 주 ແປວ່າອາທິດນີ້ ອາທິດນີ້ ແລ້ວກໍມີຄຳວ່າບໍ່ອະນາໄມ. ສະແດງວ່າ ປະໂຫຍກໜ້າກັບປະໂຫຍກຫຼັງກົງກັນຂ້າມກັນແລ້ວເນາະ ກົງກັນຂ້າມກັນແລ້ວ. ເໝາະສົມທີ່ສຸດກໍຄືຄຳວ່າ ຄຳຫຍັງ? ຄຳວ່າແຕ່ວ່ານະ. ຖືກຕ້ອງແມ່ນຂໍ້ສອງນີ້. ເຮົາມາສັງເກດຄືນີ້ເນາະ ສັງເກດເບິ່ງ ນີ້ ຖືກຕ້ອງແມ່ນຂໍ້ທີສອງນີ້. ຢູ່ໃນບົດເລື່ອງນີ້ເພິ່ນເວົ້າວ່າ ຂ້ອຍອະນາໄມທຸກໆມື້ເນາະ ແຕ່ວ່າ ນີ້ ໃຊ້ຄຳວ່າແຕ່ວ່ານີ້ນະ ໃຊ້ຄຳແຕ່ວ່ານີ້ ແຕ່ວ່າອາທິດນີ້ບໍ່ໄດ້ອະນາໄມ ນີ້ ບໍ່ໄດ້ອະນາໄມເປັນເວລາສອງສາມມື້ ເພາະວ່າຄາວຽກໄປ ກໍເລີຍຖືກຕ້ອງແມ່ນຄຳວ່າແຕ່ວ່າເນາະ. ເຮົາໄປ ເຮົາໄດ້ແລ້ວເນາະ. ຕໍ່ຂໍ້ທີ 17 ຂໍ້ທີ 17 ນີ້ເພິ່ນເວົ້າວ່າ ກ່ອນທີ່ເຮົາຈະເຮັດ ເຮົາຕ້ອງອ່ານຄຳຖາມໃຫ້ໄດ້ເນາະ. ຄຳຖາມກໍຄື ອັນທີ່ຖືກຕ້ອງຫັ້ນແມ່ນຫຍັງ? ອັນທີ່ຄ້າຍຄືເນາະ ຕົວນີ້ແປວ່າສິ່ງທີ່ຄ້າຍຄື ຕົວທາງຫຼັງນີ້ແປວ່າເລືອກເອົາ. ສະແດງວ່າເລືອກເອົາອັນທີ່ຄ້າຍຄືກັບເນື້ອໃນ ກໍຄື ໜຶ່ງ ສອງ ສາມ ສີ່ ນີ້ ຕົວໃດຄ້າຍຄືກັບເນື້ອໃນ ລະເອົາເລີຍ. ຂໍ້ນີ້ແມ່ນ 1 ນາທີ 30 ວິ ຕ້ອງຈັບຄຳຕອບໃຫ້ໄດ້ ຫຼືວ່າຫາຄຳຕອບໃຫ້ໄດ້ເນາະ. ເຮົາມາເບິ່ງ ກ່ອນອື່ນແມ່ນເຮົາແປຄຳຖາມແລ້ວ ເຮົາມາເບິ່ງຕົວຢ່າງ ເຮົາມາເບິ່ງຄຳຕອບຢູ່ນີ້ນະ. ຄືອາຈານເຄີຍເວົ້າວ່າ ຖ້າເປັນບົດເລື່ອງຍາວໆຄືແນວນີ້ ຖ້າຄຳຕອບບໍ່ໄດ້ ຄຳຖາມບໍ່ຮູ້ ແລ້ວບົດເລື່ອງເຮົາກໍບໍ່ຮູ້ ມີແຕ່ໝາຍເອົາ 14 14. ອັນນີ້ມັນບໍ່ສະເໝີໄປໃນ 14 14 ຫັ້ນ ແຕ່ມັນກໍໂອກາດຫັ້ນຫຼາຍກວ່ານະ. ເຮົາມາເບິ່ງ ອັນນີ້ແປວ່າ ເພື່ອນຮ່ວມງານຫັ້ນມັກນິໄສອັນລ່າເລີງຂອງທ້າວຂັນ ເພາະວ່າໝູ່ຫັ້ນມັກນິໄສທີ່ອັນລ່າເລີງຂອງທ້າວຫັນນະ. ແລະ ທ້າວຂັນ ຂັນ ຕົວນີ້ຂັນ ຂັນຫັ້ນໄດ້ຮັບຄວາມຊ່ວຍເຫຼືອຫຼາຍຈາກຜູ້ຄົນ ຈາກຄົນນີ້ນະ. ຕົວທີສາມນີ້ແປວ່າ ຂັນ ຄວາມຝັນຂອງທ້າວຂັນ ກໍຄືການທີ່ຈະເປັນວິຊາການໃນປະເທດເກົາຫຼີ. ຕົວທີສີ່ນີ້ແປວ່າ ຄົນນີ້ໄດ້ເລີ່ມ ໄດ້ເລີ່ມໄປໂຮງງານກ່ອນທ້າວຂັນ. ຄວາມໝາຍກໍຄື ຜູ້ນີ້ຫັ້ນໄປເຮັດວຽກຢູ່ໃນໂຮງງານນະ ກ່ອນທີ່ທ້າວຂັນຈະໄປເນາະ. ແຕ່ເຮົາມາເບິ່ງ ມາໄລ່ຂໍ້ໜຶ່ງ. ຕົວທີໜຶ່ງນີ້ເພິ່ນເວົ້າວ່າ ທ້າວຂັນ ໝູ່ເຮັດວຽກນຳກັນຫັ້ນມັກນິໄສອັນລາບລື່ນຂອງທ້າວຂັນ. ເຮົາມາເບິ່ງ ຄຳຕອບກໍຄືຕົວນີ້ນະ ໃຫ້ວິທີສັງເກດງ່າຍໆ ຄຳຕອບກໍຄືຕົວນີ້ນະ ຄືຕົວນີ້ ເຫັນບໍ່? ທ້າວຂັນ 칸 씨는 활발하고 이야기도 잘해서 회사 사람들에게 인기가 많습니다. ຂັນຫັ້ນເປັນຄົນລາບລື່ນ ແລະ ກໍລົມເກັ່ງ ກໍເລີຍເປັນທີ່ນິຍົມສຳລັບຄົນທີ່ເຮັດວຽກຢູ່ໃນບໍລິສັດ ກໍຄືລາວຫັ້ນນິຍົມ ລາວຫັ້ນນິຍົມຫຼາຍ ກໍຄືຜູ້ຄົນຫັ້ນມັກນິໄສຂອງລາວ. ຄຳຕອບກໍຄືຂໍ້ທີ 1 ວິທີການສັງເກດງ່າຍໆກໍຄືຂໍ້ 1 ເນາະ ມັນເປັນຂໍ້ທີ 1 ນະ 1414 ແມ່ນບໍ່? ຄຳຕອບກໍຄືຕົວນີ້ນະ ຄຳຕອບກໍຄືຕົວນີ້ ເຮົາຄິດງ່າຍໆຢູ່ນີ້ເນາະ. ໄປຕໍ່ ຂໍ້ທີ 18 ຂໍ້ທີ 18 ນີ້ເຮັດຄືຂໍ້ທີ 17 ນະ ຫາເອົາຕົວທີ່ມັນຄ້າຍຄືກັບເນື້ອໃນເນາະ ໜຶ່ງ ສອງ ສາມ ສີ່ ຕົວນີ້ ຕົວໃດຄ້າຍຄືເນື້ອໃນລະເອົາເລີຍນະ. ຄຳຕອບກໍຄື ເຮົາມາເບິ່ງ ຕົວນີ້ແປວ່າ ຕຶກສູນ ຕຶກເນາະ ທີ່ມີສູນຊຸມຊົນຫັ້ນ ດຽວນີ້ກຳລັງສ້ອມແປງ ເພາະວ່າບໍ່ສາມາດນຳໃຊ້ສູນຊຸມຊົນໃນລະຫວ່າງການກໍ່ສ້າງ. ຕົວທີສອງວ່າແນວນັ້ນເນາະ. ຕົວທີສາມນີ້ເພິ່ນເວົ້າວ່າ ຖ້າເບິດການກໍ່ສ້າງແລ້ວ ຈະມີນະ ໂປຣແກຣມ ຫຼືວ່າລາຍການຫັ້ນຫຼາກຫຼາຍນະ. ຕົວທີສີ່ນີ້ແປວ່າ ເດືອນໜ້າ ຕັ້ງແຕ່ເດືອນໜ້າ ບໍ່ຈ່າຍເງິນ ກໍສາມາດເບິ່ງໜັງໄດ້ເນາະ. ແປວ່າແນວນັ້ນເບິດແລ້ວ. ມາ ເຮົາມາເບິ່ງວ່າຄຳຕອບຊິແມ່ນຕົວໃດແທ້ເນາະ. ໂອເຄ ເຂົາວ່າຕຶກ ຕົວທີໜຶ່ງນີ້ແປວ່າ ຕຶກສູນຊຸມຊົນຫັ້ນ ດຽວນີ້ກຳລັງສ້ອມແປງ. ແຕ່ເຮົາມາເບິ່ງ ສູນຊຸມຊົນຂອງພວກເຮົາຫັ້ນເນາະ ຕັ້ງແຕ່ວັນທີ 1 ເດືອນໜ້າ ຈະແມ່ນຫຍັງ? ເຂົ້າສູ່ຂະບວນການກໍ່ສ້າງຕຶກເປັນເວລາ 2 ເດືອນ. ສະແດງວ່າຕັ້ງແຕ່ເດືອນໜ້າຈຶ່ງເລີ່ມກໍ່ສ້າງ. ຂໍ້ທີໜຶ່ງນີ້ຜິດ, ຂໍ້ທີໜຶ່ງນີ້ຂຽນວ່າດຽວນີ້ກໍ່ສ້າງແລ້ວເນາະ, ບໍ່ແມ່ນ. ຕົວທີສອງນີ້ແປວ່າ ບໍ່ສາມາດນຳໃຊ້ສູນຊຸມຊົນໃນລະຫວ່າງການກໍ່ສ້າງນະ. ເຮົາມາເບິ່ງ ອັນນີ້ເຂົາວ່າ ນີ້ ໃນລະຫວ່າງການກໍ່ສ້າງ ເຮົາກໍຍັງໃຫ້ທຸກຄົນມາຢ້ຽມຢາມສູນຫຍັງ? ສູນຊຸມຊົນເມື່ອໃດກໍໄດ້ ຢ່າງຕໍ່ເນື່ອງນະ ເພາະເຮົາຈະເປີດການເຮັດວຽກຢ່າງຕໍ່ເນື່ອງຢູ່ໃນຊັ້ນທີໜຶ່ງ. ສະແດງວ່າຂໍ້ສອງນີ້ແປວ່າບໍ່ສາມາດນຳໃຊ້ເລີຍ, ແຕ່ຢູ່ໃນບົດເລື່ອງນີ້ແປວ່ານຳໃຊ້ໄດ້ ແຕ່ຢູ່ຊັ້ນທີໜຶ່ງນະ. ຂໍ້ສອງກໍຜິດ ເພາະວ່າໃນຄຳຖາມຖາມວ່າໃຫ້ເອົາຕົວທີ່ມັນຄ້າຍຄືເນື້ອໃນນະ. ຄຳຖາມທີສີ່ນີ້ແປວ່າ ຖ້າຫຼັງຈາກຈົບການກໍ່ສ້າງແລ້ວ ຈະມີລາຍການ ຫຼືວ່າໂປຣແກຣມຫັ້ນຫຼາກຫຼາຍ. ເຮົາມາເບິ່ງຕົວນີ້ ຫຼັງຈາກກໍ່ສ້າງແລ້ວ ຈະມີຫຍັງ? ຈະມີໂປຣແກຣມຫຼາກຫຼາຍໃໝ່ໆ ຢ່າງເຊັ່ນ ຫ້ອງອ່ານໜັງສືຂອງເດັກນ້ອຍ, ຫ້ອງສາຍໜັງ, ຫ້ອງສາຍໜັງຟຣີ ກັບຫ້ອງຫຍັງ? ຫ້ອງສຶກສາຫັ້ນ ຫ້ອງສຶກສາຄອມພິວເຕີຫັ້ນຟຣີ. ສະແດງວ່າຫຼັງຈາກການກໍ່ສ້າງເບິດແລ້ວ ເພິ່ນຈະເປີດໂຄງການ ກໍຄືຫ້ອງອ່ານໜັງສືຂອງເດັກນ້ອຍ, ຫ້ອງສາຍໜັງຟຣີ ແລ້ວກະຫ້ອງຮຽນຄອມພິວເຕີຟຣີ. ສະແດງວ່າຂໍ້ທີສາມນີ້ຖືກຕ້ອງເນາະ. ຖືກຕ້ອງແມ່ນຂໍ້ທີສາມນີ້ນະ. ໂອເຄ ໄປຕໍ່ນະ ໄປຕໍ່. ຖ້າວ່າຜູ້ໃດສົນໃຈແນວໃດກໍຖາມໄດ້ເນາະ ຄອມເມັນຖາມໄດ້ເດີ. ຂໍ້ທີ 19 ເອົາມາເບິ່ງ ຂໍ້ທີ 19 ຫາຂໍ້ທີ 20 ນີ້ ມັນຈະເປັນສະໄຕຄຳຖາມດຽວກັນເລີຍ. ເພິ່ນເວົ້າວ່າ ເຈົ້າເລືອກເອົາຄຳສັບທີ່ຖືກຕ້ອງ ຄຳສັບທີ່ຖືກຕ້ອງ ທີ່ເປັນຄຳອະທິບາຍຕໍ່ໄປນີ້. ຄວາມໝາຍຄື ຢູ່ໃນບົດເລື່ອງນີ້ ເພິ່ນກຳລັງບັນລະຍາຍ ຫຼືວ່າກຳລັງເວົ້າເຖິງສິ່ງໂຕນີ້ໂຕໃດເນາະ. ເຮົາມາເບິ່ງ ປຳຜ ປຳຜຄາ ປຳຜຄາ ໂຕນີ້ແມ່ນລົດເທປູນເນາະ ລົດອັນທີ່ວ່າສົ່ງປູນໄປເນາະ. ເຫັນບໍ່ ທີ່ເຂົາເຈົ້າກໍ່ສ້າງຕຶກສູງໆ ແລ້ວກະລົດໂຕນີ້ຈະເອົາທໍ່ຊີມັນຫັ້ນຂຶ້ນໄປເທິງ ແລ້ວກໍເອົາປູນໄປໃຫ້ເຂົາເທປູນຢູ່ເທິງຫັ້ນເນາະ. ໂຕທີສາມນີ້ ເລມິຄຸນ ເລມິຄຸນໂຕນີ້ມັນເປັນລົດສຸມປູນນະ ລົດສຸມປູນນະ ລົດສຸມປູນ. ລົດສຸມປູນນີ້ພາສາເກົາຫຼີວ່າ ເລມິຄຸນ ເລມິຄຸນນະ ເລມິຄຸນ. ຕໍ່ໄປ ໂຕທີສີ່ ໂຕທີສີ່ນີ້ກໍຄື ອຳຍົກກີ ກໍຄືເຄື່ອງດັນອາກາດຊື່ໆ ໂຕນີ້ນະ ມັນເປັນເຄື່ອງດັນອາກາດຊື່ໆ. ໂຕທີສອງນີ້ ຮວາລບູຊາ ອັນນີ້ເປັນລົດບັນທຸກສິນຄ້ານະ ລົດບັນທຸກສິນຄ້າ. ເຮົາມາເບິ່ງ ເມື່ອເຮົາຮູ້ແລ້ວວ່າ ໜຶ່ງ ລົດເທປູນນະ ສອງ ລົດບັນທຸກສິນຄ້າ ສາມ ລົດສຸມປູນນະ ປະສົມປູນນະ ສີ່ ເຄື່ອງດັນອາກາດ. ແລ້ວເຮົາມາເບິ່ງໂຕນີ້ ມີຄຳວ່າ ຊີມິນເທີ ຊີມິນເທີ ກໍຄືຊີມັງນະ. ຄອນຄຣີດ ຄອນຄຣີດ ກໍຄືຄອນກຣີດນະ ບ້ານເຮົາເອີ້ນວ່າຄອນກຣີດ. ຖ້າມີຄຳວ່າຊີມັງກັບຄອນກຣີດ ສະແດງວ່າລົດບັນທຸກສິນຄ້ານີ້ກ່ຽວກັນບໍ່? ກ່ຽວກັບຊີມັງບໍ່? ບໍ່ນະ. ເຄື່ອງດັນອາກາດນີ້ກ່ຽວບໍ່? ບໍ່ນະ. ມີແຕ່ລົດຫຍັງ? ລົດເທປູນກັບລົດປະສົມປູນ. ຖືກຕ້ອງມີແຕ່ສອງໂຕນີ້. ເຮົາໄດ້ສອງຄຳ ສອງຄຳສັບນີ້ເຮົາກໍຮູ້ແລ້ວວ່າແມ່ນໂຕໃດແລ້ວເນາະ. ແລ້ວເຮົາມາເບິ່ງ ມີຄຳວ່າ ນີ້ ແມ່ນຍານພາຫະນະທີ່ເຮັດໃຫ້ສາມາດນະ ສົ່ງປູນ ສົ່ງຄອນກຣີດ ຫຼືວ່າປູນໄປຫາຕຶກທີ່ສູງໆ ໂຄຊຶງ ກໍຄືຕຶກທີ່ສູງໆເນາະ ໂດຍນຳໃຊ້ເຄື່ອງດັນ. ຖືກຕ້ອງ. ຖ້າວ່າເປັນລົດທີ່ວ່າສາມາດເຮັດໃຫ້ຫຍັງ? ທີ່ສາມາດສົ່ງເນາະ ທີ່ສາມາດສົ່ງຄອນກຣີດ ຫຼືວ່າຊີມັງໄປໃຫ້ເຖິງຕຶກທີ່ສູງໆຫັ້ນ ກໍຄືລົດຫຍັງ? ລົດເທປູນ. ລົດທີ່ວ່າດັນປູນຫັ້ນຂຶ້ນໄປເທຢູ່ຫຼັງຄາຕຶກຫັ້ນນະ ກໍຄືຂໍ້ທີໜຶ່ງນີ້. ສ່ຳນີ້ໄດ້ແລ້ວເນາະ ສ່ຳນີ້ໄດ້ແລ້ວ. ຖືກຕ້ອງແມ່ນຂໍ້ທີໜຶ່ງ ປຳຜຄາ ກໍຄືລົດເທປູນນະ. ໄປຂໍ້ 20 ຂໍ້ທີ 20 ນີ້ ເຮົາມາເບິ່ງ ຊັນເຊັກ ກໍຄືຍ່າງຫຼິ້ນ ດຶງຊັນ ກໍຄືຫຍັງ? ດຶງຊັນ ກໍຄືໄຕ່ພູ ຫຼືວ່າຂຶ້ນພູ. ຢາຢູແຮ ຢາຢູແຮນີ້ກໍຄື ພາສາລາວແມ່ນຫຍັງ? ປິກນິກ ໄປກິນເຂົ້າປ່າແມ່ນບໍ່? ອຸນດົງ ແປວ່າກິລາ. ແລ້ວເຮົາມາເບິ່ງວ່າຢູ່ໃນບົດເລື່ອງນີ້ ເພິ່ນເວົ້າເຖິງສີ່ໂຕນີ້ໂຕໃດ? ເຮົາມາເບິ່ງ ມີຄຳວ່າຊັນ ເຫັນບໍ່? ເຫັນຄຳວ່າຊັນ ຊັນໂຕນີ້ກໍຄືພູ ແຕ່ວ່າຊັນມີຢູ່ນີ້ກັບໂຕນີ້ ສະແດງວ່າເຮົາຮູ້ເລີຍວ່າແມ່ນຂໍ້ໃດ. ເຮົາມາເບິ່ງ ຈະຂຶ້ນໄປພູ ນີ້ ມີຄຳວ່າຂຶ້ນໄປພູ ຈະຂຶ້ນໄປພູ ຈະຂຶ້ນໄປພູກໍຄື ມີແຕ່ເຮົາຮູ້ຕົວນີ້ປຶບ ເຮົາໄດ້ເລີຍ ແມ່ນຂໍ້ 2 ແມ່ນບໍ່? ງ່າຍໆສ່ຳນີ້. ເພາະວ່າຫຍັງ? ຖ້າວ່າມີຄຳວ່າຈະຂຶ້ນໄປພູ ກໍຄືບົດເລື່ອງນີ້ແມ່ນເວົ້າເຖິງການຂຶ້ນພູ ຂຶ້ນໄປພູພຸ້ນນະ ກໍເລີຍຖືກຕ້ອງແມ່ນຂໍ້ທີ 2. ວິທີການເດົາງ່າຍໆໃນນີ້ ເຮົາບໍ່ຈຳເປັນແປໃຫ້ໝົດ ບໍ່ຈຳເປັນທີ່ຈະອ່ານໃຫ້ໝົດ ມີແຕ່ຫຍັງ? ສ່ຳນີ້ກໍພໍແລ້ວເນາະ. ມີແຕ່ເຮົາໄດ້ຄຳສັບແລ້ວເອົາມາເດົານະ. ໂອເຄ ອັນນີ້ເປັນ EP ທີ 3 ມາບົດສ່ຳນີ້ຂອງບົດທີ 2 ເນາະ. ແລ້ວຕິດຕາມຕໍ່ໄປແມ່ນອາຈານຈະສອນບົດທີ 3 EP ທີ 1 ຕໍ່ໄປເນາະ. ມີແຕ່ໃຫ້ທຸກຄົນຫັ້ນກົດໄລ ກົດຕິດຕາມ ແລ້ວກໍກົດແຊໃຫ້ແດ່ເນາະ ເພື່ອເປັນກຳລັງໃຈໃຫ້ອາຈານທຳຄລິບ ຫຼືວ່າທຳຊ່ອງຕໍ່ໄປເນາະ. ໂອເຄ ຂອບໃຈ ລາໄປກ່ອນ ພົບກັນໃໝ່.